ສະບາຍດີທຸກຄົນ, ມື້ນີ້ເຮົາມາຢູ່ໃນໂໝດແມ່ຄົວເນາະທຸກຄົນເນາະ. ມື້ນີ້ຝັນເຮັດຫຍັງທຸກຄົນ? ປອກໝາກກ້ວຍແບບນີ້ ຝັນຊິເຮັດກ້ວຍບວດຊີນັ້ນເອງເນາະທຸກຄົນເນາະ. ຄຶດຢາກກິນກ້ວຍບວດຊີ ເຫັນໝາກກ້ວຍມັນມີຢູ່ເຄິ່ງຫວີນີ້ແຫຼະ ກໍເອົາມາເຮັດກ້ວຍບວດຊີ ແລ້ວກໍມີກະທິທີ່ມັນເຫຼືອຢູ່ໃນຕູ້ເຢັນເນາະທຸກຄົນເນາະ. ຂັ້ນຕອນຂອງການເຮັດກໍຕາມນີ້ເລີຍເນາະທຸກຄົນ. ຝັນຈະເອົາກະທິລົງໄປຕົ້ມກ່ອນ, ພໍກະທິໄດ້ທີ່ແລ້ວ ຝັນກໍຈະເອົາກ້ວຍລົງໄປ. ພໍໝໍ້ຟົດໄດ້ທີ່ແລ້ວເນາະທຸກຄົນເນາະ, ເຮົາກໍຕັກມາຊີມເບິ່ງ ຮູ້ສຶກວ່າລົດຊາດມັນໄດ້ແລ້ວເນາະທຸກຄົນ. ຈາກນັ້ນທຸກຄົນຕັດພາບມາທີ່ຕຽມທີ່ຈະຕຳເສັ້ນເຂົ້າປຸ້ນ ຫຼືວ່າເສັ້ນຂະໜົມຈີນ ກໍມີປະມານນີ້ເລີຍເນາະທຸກຄົນ. ໝາກພິກ ກະທຽມ ນ້ຳຕານ ເອົາໄປຕຳໂຄເລໂຄເລມັນກ່ອນເລີຍເນາະທຸກຄົນ, ແລ້ວກໍບີບໝາກນາວລົງໄປ ແລ້ວກໍໃສ່ໝາກເອິກ ໝາກເຂືອຄາຍລົງໄປຕາມທີ່ເຮົາຕ້ອງການໄດ້ເລີຍ, ໃສ່ປາແດກ ແປ້ງນົວ ແລ້ວກໍຄຸກໂຄເລໂຄເລເນາະທຸກຄົນ. ຕຳອອກມາແລ້ວໜ້າຕາກໍຊິເປັນປະມານນີ້ແຫຼະ. ເປັນຈັ່ງໃດທຸກຄົນ, ໜ້າຕາກໍເປັນຕາແຊບຄືຄົນຢູ່ບໍ່ນໍ? ຢາກບອກວ່າແຊບເດີ, ຕຳເອງແຊບເອງ ນັກເລງພໍ. ໂອ້ຍທຸກຄົນ, ຕອນນີ້ຝັນພາກສຽງຢູ່ ເປັນເວລາເກືອບ 5 ທຸ່ມແລ້ວ. ຄືຮູ້ສຶກຫິວເຂົ້າແຮງ, ຮູ້ສຶກວ່າແບບທໍລະມານເຈົ້າຂອງຄັກຂະໜາດຫັ້ນນະ. ພາກສຽງໄປແລ້ວກໍກືນນ້ຳລາຍໄປອີກ. ບອກເລີຍເດີທຸກຄົນ, ຢ່າຫາທຳ. ສ່ວນຖ້າໃຜເຫັນຄລິບນີ້ຕອນເດິກ ກໍຢ່າໂທດຝັນເດີ, ຝັນກໍເປັນຄືກັນຄວາມຮູ້ສຶກຂອງຊຸມເຈົ້າ ຄັນຫິວເຂົ້າຫັ້ນນະ. ຫຼັງຈາກກິນຕຳເຂົ້າປຸ້ນແລ້ວເນາະທຸກຄົນ, ເຮົາກໍມາກິນກ້ວຍບວດຊີທີ່ແບບຂ້ອຍຕົ້ມເອົາໄວ້. ໜ້າຕາມັນອາດຈະບໍ່ເປັນຕາກິນປານໃດເນາະທຸກຄົນ, ອາດຈະບໍ່ສວຍງາມ ເພາະວ່າຝັນຕັກໃສ່ຈອກແບບນີ້ເລີຍ, ແຕ່ວ່າແຊບເດີ.